ສະບາຍດີ ສະບາຍດີພີ່ນ້ອງ ຢ່າລືມກົດແຊກົດໄລເດີພີ່ນ້ອງ. ມື້ນີ້ກໍພານ້ອງໄປກວດຢູ່ໝໍນະ. ບໍ່ຄັກປານໃດເນາະ. ຢູ່ນີ້ເນາະ. ຢູ່ຕໍ່ໜ້າຕະຫຼາດສົງເປືອຍພີ່ນ້ອງ. ເຮົາຊິເບິ່ງ ໃຫ້ເບິ່ງຕະຫຼາດນະ. ກໍຄືຕະຫຼາດນະພີ່ນ້ອງເນາະ. ກາງຄືນ ເວລາ 9 ໂມງປາຍນະພີ່ນ້ອງ. ກິນເບຍຢູ່ດີໆ ພີ່ນ້ອງ. ກິນເບຍຢູ່ດີໆ ກະວ່າເຈັບທ້ອງນະພີ່ນ້ອງ ເປັນລົມ ແລ້ວກະພາໄປໂຮງໝໍພີ່ນ້ອງ. ດຶກເຕີບເລີຍພີ່ນ້ອງ ປະມານນີ້ເນາະ 22 ໂມງ 22 ໂມງ 20 ນາທີ ຫຼືວ່າ 10 ໂມງປາຍແລ້ວພີ່ນ້ອງ. ກຳລັງຮ້ອງເພງ ຫາກໍໄດ້ສອງເພງທ່ານຜູ້ຊົມ ແຕ່ບໍ່ໄດ້ຖ່າຍໃຫ້ເບິ່ງເນາະພີ່ນ້ອງເນາະ ບໍ່ໄດ້ຖ່າຍໃຫ້ເບິ່ງເນາະ. ຂ້ອຍກໍເລີຍພາເຂົາໄປ ເຂົາບໍ່ຮູ້ຈັກເນາະ ເຂົາບໍ່ຮູ້ຈັກແລ້ວກໍພາໄປພີ່ນ້ອງ. ນີ້ແຫຼະ ຢູ່ນີ້ ຢູ່ໃນພຸ້ນນະພີ່ນ້ອງ. ຖ່າຍຢູ່ໃນຖ່າຍບໍ່ໄດ້ພີ່ນ້ອງ ເພາະວ່າເຂົາບໍ່ໃຫ້ຖ່າຍເນາະ. ເຮົາກໍອອກໄປຖ່າຍຢູ່ນອກກໍໄດ້. ເຫັນເຂົາບໍ່ໃຫ້ຖ່າຍ ເຂົາບໍ່ໃຫ້ຖ່າຍຢູ່ໃນເນາະ. ທາງນັ້ນໄປນະຄອນຫຼວງວຽງຈັນເນາະ. ໄປພຸ້ນ ວັງວຽງພີ່ນ້ອງ. ກໍຢູ່ນີ້ແຫຼະພີ່ນ້ອງ ຢູ່ນອກ ຈັກໜ້ອຍຂ້ອຍຈັ່ງຊິເຂົ້າໄປໃນເດີພີ່ນ້ອງເນາະ. ໃຜເຫັນຄລິບນີ້ກໍຢ່າລືມກົດແຊກົດໄລນະພີ່ນ້ອງ. ສົງການປີນີ້ກໍໃຫ້ຜູ້ໃດທີ່ໄປເຮັດງານຢູ່ໄກເນາະ ຫຼືວ່າຢູ່ກຸງເທບ ຫຼືວ່າຢູ່ນະຄອນຫຼວງວຽງຈັນ ກໍຊິເດີນທາງເມືອບ້ານ ກະຂໍໃຫ້ເດີນທາງປອດໄພເດີ ສຸຂະພາບແຂງແຮງ ແຂງແຮງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ເຮົາຊິປິດຄລິບແລ້ວທ່ານຜູ້ຊົມເອີຍ ເພາະວ່າເຮົາຊິເຂົ້າໄປຢູ່ໃນ ເຮົາຮ້ອນເລີຍ. ຄລິບນີ້ກໍຢ່າລືມກົດແຊກົດໄລ ຢ່າລືມກົດແຊກົດໄລ ກົດ Subscribe ນີ້ເດີພີ່ນ້ອງ. ພີ່ນ້ອງ ບາຍບາຍ let's go.